ມາຕໍ່ເມື່ອກີ້ອັນແບັດຕັດ ແລ້ວມັນກໍເລີຍຕິດໄປເລີຍ. ກໍຄືອີ່ຫຍັງເມື່ອກີ້ວ່າເຮົາໃສ່ລະ formation ມັນກໍມັນມີກອມ ມັນມີອັນບັນຊີ formation ເຂົາເຈົ້າເອີ້ນ ພາສາຝຣັ່ງເສດເອີ້ນວ່າບັນຊີ formation ກໍຄືທຸກຄົນທີ່ເຮັດວຽກຖືກຕ້ອງຕາມກົດໝາຍ ທີ່ມີນາຍຈ້າງ ຈັ່ງຊີ້ນະ ມີນາຍຈ້າງ ທີ່ເຮັດວຽກຖືກຕ້ອງຕາມກົດໝາຍ ທຸກຄົນຊິມີສິດ ບໍ່ແມ່ນມີສິດ ມັນເປັນຂໍ້ບັງຄັບ ກໍຄືຫົວໜ້າເຮົາ ຫົວໜ້າຜູ້ໃດຊິເຮັດໃຫ້ເຮົາ ບໍ່ແມ່ນເຮົາຕ້ອງ ເຮົາບໍ່ໄດ້ເຮັດຫຍັງເຮົາ ກໍຄືວ່າຫົວໜ້າຊິຈ່າຍເງິນໂຕນີ້ ທຸກໆປີຊິຈ່າຍ ມັນຊິຢູ່ໃນໂຕນີ້ ກໍຄືແບບຕົວຢ່າງຂ້ອຍລະ ຂ້ອຍເຮັດວຽກຢູ່ອັນໂຮງແຮມອີບິສ ເມື່ອກ່ອນ ກ່ອນຊິເຮັດວຽກຢູ່ໂຮງແຮມອີບິສ ຂ້ອຍເຮັດວຽກຢູ່ແມັກໂດ ແມ່ນບໍ່ ເຮັດວຽກຢູ່ແມັກໂດ ລະຕອນເຮັດວຽກຢູ່ແມັກໂດ ເຮັດວຽກ 4 ເດືອນ ລະມີເງິນຢູ່ໃນອັນບັນຊີອັນ formation ຈື່ໄດ້ວ່າປະມານ 44 ຢູໂຣ 44 ຢູໂຣ. ແລ້ວບັດນີ້ເຮັດວຽກຢູ່ອີບິສປະມານປີປາຍເກືອບ 2 ປີ ປີປາຍເກືອບ 2 ປີລະ ມີເງິນຢູ່ປະມານພັນປາຍ ພັນປາຍ. ເງິນໂຕນີ້ແບບມັນເປັນຢູໂຣ ແຕ່ວ່າເງິນໂຕນີ້ເຮົາຊິຈ່າຍບໍ່ໄດ້ ເປັນເງິນທີ່ມັນອັດຕະໂນມັດ ມັນລິງກັບໂຮງຮຽນວິຊາຊີບນະ ໂຮງຮຽນອາຊີບ ເຂົາຈ່າຍ ສົມມຸດວ່າ ຫັ້ນແຫຼະ ມັນຊື່ວ່າບັນຊີອັນ formation ເຮົາຊິມີຢູ່ຫັ້ນລະ ຄົນທີ່ອັນ ງ່າຍໆ ຄົນທີ່ເຮັດວຽກລະມັນຊິມີ ຊິຮູ້ເອງດອກເນາະ ຊິຮູ້ ບໍ່ຊ່າງຊິເວົ້າຫຼາຍ ຄືວ່າຊິບໍ່ຮູ້ຊິເຈາະຈົງຈັ່ງໃດ ກໍເປັນບັນຊີ formation ຫັ້ນແຫຼະ. ກໍຄືແບບຂ້ອຍອັນເຮັດວຽກຢູ່ແມັກໂດ 3 ເດືອນ 4 ເດືອນເນາະ 3 ເດືອນປາຍ ເກືອບ 4 ເດືອນ ເຮັດຢູ່ແມັກໂດ ມີເງິນຢູ່ອັນ ຢູ່ບັນຊີ formation 44 ຢູໂຣ ແລ້ວເຮັດວຽກຢູ່ອີບິສອັນປີປາຍ ມີເງິນປະມານອັນພັນປາຍ. ແລ້ວຕອນນີ້ນີ້ຂ້ອຍມີເງິນອັນຢູ່ໃນບັນຊີໂຕນີ້ນະ ປະມານພັນປາຍ 1,400 ຈັ່ງຊີ້ 1,400 ນິດໆ ຈັ່ງຊີ້ນະ. ແລ້ວກໍເລີຍບັດນີ້ ຂ້ອຍຢາກຮຽນ ຢາກຮຽນພາສາຝຣັ່ງເສດ ຢາກຮຽນພາສາຝຣັ່ງເສດ ຢາກຮຽນ ໂອເຄ ຢາກຮຽນແບບຮຽນພາສາຝຣັ່ງເສດສູງສຸດ ແລ້ວເຂົາຈະເອີ້ນວ່າ formation le français étranger ເປັນພາສາຝຣັ່ງເສດສຳລັບຄົນຕ່າງປະເທດ ຈັ່ງຊີ້ນະ. ແລ້ວບັດນີ້ຄ່າອັນຮຽນແພງໆ ກໍຄືເຂົາສົ່ງມາແລ້ວ ເພາະວ່າອາທິດແລ້ວລະ ອາທິດແລ້ວ ຫຼັງຈາກທີ່ຂ້ອຍອັນໄປພົບໜ່ວຍງານຄົນວ່າງງານ ໜ່ວຍງານຄົນວ່າງງານ ແລ້ວອັນກັບມາແລ້ວຂ້ອຍກໍ ໂອເຄ ສຶກສາຕົວເອງ ເພາະວ່າໄດ້ຄຳຕອບຈາກໜ່ວຍງານຄົນວ່າງງານວ່າ ໂອເຄ ຕອນນີ້ມັນເຕັມ ໂຮງຮຽນເຕັມ ແລ້ວກໍເລີຍຊອກດ້ວຍຕົວເອງຢູ່ໃນຫັ້ນແຫຼະ ຢູ່ໃນອັນເວັບໄຊ ມັນມີເວັບໄຊມັນນຳ ເພາະວ່າຖ້າທຸກຄົນທີ່ອັນລົງທະບຽນກັບໜ່ວຍງານຄົນວ່າງງານນະ ມັນຊິມີອັນ ມັນຊິມີ ອີຫຍັງວະ ມັນຊິມີ Mon formation ມັນຊິມີອັນ Mon formation ແລ້ວກໍມັນຊິມີ chercher ບໍ່ຊ່າງຊິເວົ້າພາສາລາວເນາະ ມັນຊິມີອັນຊອກວຽກ ຊອກວຽກ ແລ້ວກໍຊອກອັນຮຽນວິຊາຊີບ ກໍຄືຊອກຮຽນວິຊາຊີບຫັ້ນແຫຼະ ມັນຊິມີຢູ່ເວັບໄຊຫັ້ນ ແລ້ວກໍເລີຍຄລິກໄປ ຂ້ອຍກໍເລີຍຄລິກໄປ ແລ້ວມັນກໍລະເສີດວ່າຢາກຮຽນຫຍັງ ກໍຂຽນວ່າ ໂອເຄ ຢາກຮຽນອັນພາສາຝຣັ່ງເສດ ຢາກຮຽນພາສາຝຣັ່ງເສດ ແລ້ວເຮົາກໍຈະອອກມາ ເຮົາຕົວເລືອກ ເຮົາກໍເລືອກເອົາ ມັນມີຢູ່ໃສຢູ່ໃສ ມັນກໍບອກເຮົາວ່າມັນມີອັນ ຢູ່ເມືອງບ່ອນເຮົາຢູ່ບໍ່ ໄກບໍ່ ກິໂລເທົ່າໃດ ຈັກກິໂລ ຫ່າງຈາກບ້ານເຮົາຢູ່ເທົ່າໃດຊີ້ລະ ແລ້ວເຂົາກໍບອກວ່າມີລາຄາເທົ່າໃດຊີ້ລະ ລາຄາເຂົາບອກໝົດ. ແລ້ວກໍຂ້ອຍເຈີອັນໜຶ່ງ ມັນຢູ່ບາຍອນ ຢູ່ບາຍອນ ຢູ່ໃກ້ໆບ່ອນຂ້ອຍຢູ່ນີ້ ກໍເພາະວ່າຂີ່ລົດໄປທາງດ່ວນ ກໍຈາກບ່ອນບ້ານຂ້ອຍໄປຫາອັນ ຫາເມືອງນີ້ກໍປະມານອັນ 15 ນາທີ ໄປທາງດ່ວນ 15 ນາທີຫັ້ນແຫຼະ 15 ນາທີທາງດ່ວນ. ບາຍອນກໍເປັນບ່ອນທີ່ເກີດລູກ ເປັນບ່ອນທີ່ໄປນອນຢູ່ພຸ້ນນະ ບ່ອນທີ່ເກີດລູກ ເກີດຢູ່ບາຍອນ ເປັນໂຮງໝໍທີ່ດີທີ່ສຸດຢູ່ເປບາສ ອັນນັ້ນເປັນໂຮງໝໍທີ່ສຸດຍອດ ສຸດຍອດເລີຍ ບໍ່ຮູ້ຊິເວົ້າຫຍັງ ແຕ່ວ່າສຸດຍອດ ໂຮງໝໍແບບດີທີ່ສຸດ ດີທີ່ສຸດ ບໍລິການດີທີ່ສຸດ ດີ ບໍ່ມີຊິຄຳເວົ້າ ບໍ່ມີຄຳຫຍັງເວົ້າ ນອກຈາກຄຳວ່າດີ ສຸດຍອດ ບໍລິການດີທີ່ສຸດ ນັ້ນແຫຼະ. ກໍຄື ກໍເລີຍອັນ ຂ້ອຍກໍເລີຍຄລິກເຂົ້າໄປ ມັນເປັນໂຮງຮຽນອັນ ຮຽນອັນພາສາຂອງຄົນຕ່າງປະເທດໂດຍສະເພາະ ຈັ່ງຊີ້ນະ. ແລ້ວບັດນີ້ລາວມື້ອື່ນ ແລ້ວເຂົາເຈົ້າລາວມື້ອື່ນເຊົ້າ ຕົກມື້ອື່ນມາ ລາວອັນ ພະນັກງານລາວສົ່ງ ມີພະນັກງານຢູ່ໃນໂຮງຮຽນນີ້ລະ ຮັບຜິດຊອບ ຄົນທີ່ຮັບຜິດຊອບ ແລ້ວເຂົາເຈົ້າລາວສົ່ງຂໍ້ຄວາມມາຖາມ ໂອເຄ ມາດາມ ຈັ່ງຊັ້ນຈັ່ງຊີ້ ຂ້ອຍຣີຊີບ ຈັ່ງຊັ້ນຈັ່ງຊີ້ ຈັ່ງຊັ້ນຊີ້ ແລ້ວເຂົາລາວສົ່ງອັນ ສົ່ງເຈ້ຍ ເວົ້າເຈ້ຍບໍ່ ສົ່ງອັນເອກະສານ ເອກະສານດີເທວທຸກຢ່າງກ່ຽວກັບການຮຽນພາສາມາໃຫ້ຂ້ອຍເບິ່ງ. ໂອເຄ ກໍເບິ່ງ ກໍຄືວ່າສະຫຼຸບລວມແລ້ວ ໂອເຄ ມັນມີດິສຕັນ ມັນມີອັນຮຽນອອນລາຍ ກັບຮຽນຢູ່ ໄປຮຽນຢູ່ໂຮງຮຽນ ມັນມີສອງ ຮຽນຢູ່ໂຮງຮຽນນັ້ນຊົ່ວໂມງລະ 50 ຢູໂຣ ຖ້າຮຽນອອນລາຍຊົ່ວໂມງລະ 80 ຢູໂຣ. ແລ້ວບັດນີ້ກໍເລີຍວ່າ ຂ້ອຍກໍເລີຍມານັ່ງຄິດ ເອົ້າ ຕອນນີ້ຂ້ອຍມີເງິນຢູ່ອັນ ຢູ່ບັນຊີ formation ຂ້ອຍ 1,400 1,400 ອ້າວ ກໍເລີຍມາໄລ່ເບິ່ງຖືກຈັກຊົ່ວໂມງ ທຸກຄົນຊ່ວຍກັນໄລ່ໄດ້ຖືກຈັກຊົ່ວໂມງ ຊິໄດ້ຮຽນຈັກຊົ່ວໂມງ. ຖ້າວ່າຊິຮຽນ ຖ້າຊິໄປຮຽນຢູ່ໂຮງຮຽນ ຊົ່ວໂມງລະ 50 ຢູໂຣ 50 ຢູໂຣ ເບິ່ງ 12 ຊົ່ວໂມງແມ່ນບໍ່ເນາະ? 50 ຢູໂຣ 1000 ກໍເປັນອັນ 1000 ຫັ້ນກໍ 20 ຊົ່ວໂມງແມ່ນບໍ່? ຖືກບໍ່? ກໍແມ່ນເນາະ 102 ຊົ່ວໂມງ 102 ຊົ່ວໂມງ 204 ຊົ່ວໂມງ ເອົ້າ 204 ຊົ່ວໂມງ 306 ຊົ່ວໂມງ 408 ຊົ່ວໂມງ ລະ 1000 ຫັ້ນກໍໄດ້ແຕ່ 20 ຊົ່ວໂມງ ລະບັດນີ້ 400 ຫັ້ນໄດ້ແຕ່ 28 ຊົ່ວໂມງ ເຮົາຊິທັນໄດ້ຫຍັງ? ຊິທັນໄດ້ໃບປະກາດນຳເຂົາບໍ່? ກໍເລີຍວ່າ ກໍເລີຍບໍ່ຮູ້ ກໍເລີຍໂທລົມ ໂທຖາມວ່າເປັນຈັ່ງໃດ ຈັ່ງຊັ້ນຈັ່ງຊີ້ ຕອນນີ້ຂ້ອຍອັນ ເຮົາກໍບອກ ເຮົາອະທິບາຍໃຫ້ເຂົາເບິ່ງວ່າ ໂອເຄ ຕອນນີ້ຂ້ອຍມີບັນຫາຈັ່ງຊັ້ນຈັ່ງຊີ້ ຂ້ອຍອັນ ຂ້ອຍຢາກຊອກວຽກໃໝ່ ກໍຄືຂ້ອຍເຄີຍເຮັດວຽກມາແລ້ວ ແຕ່ວ່າຂ້ອຍໄປຊອກວຽກແລ້ວມັນແບບ ມັນເປັນໄປບໍ່ໄດ້ ເພາະວ່າພາສາຝຣັ່ງເສດຂ້ອຍອັນມັນບໍ່ດີ ຂ້ອຍຊອກເຮັດວຽກໄດ້ ຂ້ອຍຢາກປ່ຽນວຽກ ເວົ້າງ່າຍໆຊະ ຂ້ອຍເຄີຍເຮັດວຽກ ແຕ່ຂ້ອຍເຄີຍເປັນແຕ່ແມ່ບ້ານ ເຄີຍເຮັດແຕ່ວຽກໜັກ ຈັ່ງຊີ້ນະ ແລ້ວກໍເລີຍແບບ ເຂົາຈະອະທິບາຍໃຫ້ເຂົາຟັງ ແລ້ວບັດນີ້ລະ ແລ້ວຕອນນີ້ລະຂ້ອຍມີອັນ ມີເງິນຢູ່ໃນບັນຊີອັນ formation ມີແຕ່ 1000 ປາຍ ແລ້ວຊິເຮັດຈັ່ງໃດ? ແລ້ວລາວກໍບອກ ແລ້ວຜູ້ສາວນັ້ນດີແຕ່ໃຈດີ ລາວກໍບອກ ໂອເຄ ແລ້ວຂ້ອຍຊິສົ່ງ devis ກໍຄືຊິສົ່ງ detail ທຸກຢ່າງໃຫ້ເຈົ້າ ໃຫ້ Pôle emploi ໃຫ້ Pôle emploi ຊິໃຫ້ອັນໜ່ວຍງານຄົນວ່າງງານນະ Pôle emploi ແຕ່ວ່າຕອນນີ້ເຂົາຈະປ່ຽນເປັນອັນ France Travail ເມື່ອກ່ອນເຂົາຈະເອີ້ນວ່າ Pôle emploi ເປັນໜ່ວຍງານຄົນວ່າງງານຢູ່ປະເທດຝຣັ່ງເສດ ຕອນນີ້ເຂົາຈະເອີ້ນວ່າ France Travail ປ່ຽນຊື່ຫັ້ນແຫຼະ ແລ້ວກໍຕອນນີ້ຖ້າ ລາວວ່າລາວຊິສົ່ງອັນ detail ໄປໃຫ້ ສົ່ງ devis ສົ່ງຄ່າໃຊ້ຈ່າຍ ສົ່ງອີ່ຫຍັງ ສົ່ງອັນ detail ທຸກຢ່າງຊັ້ນ ໃຫ້ Pôle emploi ຫຼືວ່າໃຫ້ອັນຂ້ອຍນີ້ແຫຼະ ແຕ່ກໍຖ້າຢູ່ຈົນມື້ນີ້ 2 ອາທິດລະ ແຕ່ຊິຖ້າຈົນໄດ້ 1 ເດືອນ 1 ເດືອນ ຖ້າລາວບໍ່ຕິດຕໍ່ກັບມາ ລາວບໍ່ມີຫຍັງ ລາວກໍຊິໂທກ່ອນອີກ ແລ້ວບາງທີຊິໄປພຸ້ນເລີຍ ຂີ່ລົດໄປພຸ້ນເລີຍ ງ່າຍກວ່າ ຫັ້ນແຫຼະ ແບບນີ້ແຫຼະ ຊຸມື້ນີ້ກໍເລີຍຖ້າຢູ່ນີ້ ອັນນີ້ແລ້ວກໍສະຫຼຸບລວມແລ້ວກໍ ອັນນີ້ກໍເປັນອັນກ່ຽວກັບອັນ ເຂົາຈະເອີ້ນຫຍັງ compte formation ເວົ້າບໍ່ໄດ້ ບັນຊີ formation ບັນຊີ formation ຫັ້ນແຫຼະ ກໍຄືເຮົາມີເງິນ ເຮົາມີເງິນຢູ່ຫັ້ນຟຣີ ແຕ່ວ່າເງິນຕົວນີ້ເຮົາຈ່າຍບໍ່ໄດ້ເດ້ທຸກຄົນ ແຕ່ມີຫຼາຍຄົນເວົ້າແລ້ວ ເວົ້າວ່າ ໂອເຄ ສາມາດອັນຖອນມາໄດ້ ມີວິທີເຮັດ ແຕ່ວ່າເຂົາຕົວະ ຕົວະ ມັນບໍ່ໄດ້ ມີເງິນ 1000 ປາຍ ຊິຖ້າໄປຮຽນພາສາກໍຊິເບິ່ງ ແຕ່ວ່າຖ້າເລືອກໄດ້ກໍຢາກຮຽນອັນ ຢາກຮຽນອອນລາຍ ຮຽນອອນລາຍເລີຍກວ່າ ແລ້ວບັດນັ້ນກໍໄປສອບເອົາ ເພາະວ່າມັນວຸ່ນວາຍແດ່ ວຸ່ນວາຍ ແລ້ວກໍແບບເປັນຄົນບໍ່ມັກອັນຂີ່ລົດໄປນະ ມັນໄກ ມັນໄກ ວຸ່ນວາຍ ຖ້າຮຽນຢູ່ບ້ານໄດ້ກໍຊິຮຽນຢູ່ບ້ານຈັ່ງຊີ້ນະ ຫັ້ນແຫຼະທຸກຄົນ ແບບນີ້ແຫຼະ ອັນນີ້ກໍຄືວ່າສະຫຼຸບຄ່າວໆກ່ຽວກັບອັນບັນຊີ formation ຄົນທີ່ເຮັດວຽກຢູ່ປະເທດຝຣັ່ງເສດ ຄົນທີ່ເຮັດວຽກຖືກຕ້ອງຕາມກົດໝາຍ ຈ່າຍເງິນເດືອນຊີ້ນະ. ຖ້າແມ່ນໃຜທີ່ມາຢູ່ຝຣັ່ງເສດຫຼາຍປີແລ້ວບໍ່ຮູ້ວ່າເຈົ້າມີສິດໂຕນີ້ບໍ່ ແລ້ວກໍໄປອັນ ໄປຫຍັງວະ ໄປອັນ ໄປຫຍັງ ໄປໃນເວັບໄຊ ໄປໃນ Google ນະ Google ແລ້ວເຮົາກໍເສີດຄຳວ່າອັນ Mon formation ຄຳວ່າ formation ແລ້ວເຈົ້າກໍໃສ່ກໍແຄ່ອັນ ແຄ່ໃສ່ອັນ ຫຍັງວະ ໃສ່ number ຂອງອັນ ກາດຂອງເຈົ້ານະ ກາດອັນ Vitale ເທົ່ານັ້ນ ແລ້ວເຂົາເຈົ້າກໍຊິບອກອັນເຮັດໄປຕາມ step ຫັ້ນລະ ເພາະວ່າອັນທຸກຄົນໄປເຮັດວຽກ ເຮົາຕ້ອງຍື່ນເຂົາແດ່ ທຸກຄົນຕ້ອງຍື່ນກາດໂຕນີ້ເນາະ ເຂົາຈະວ່າ number ອັນຫຍັງວະ ເວົ້າຫຍັງກໍບໍ່ໄດ້ແລ້ວບັດນີ້ ເອົ້າ ລືມແລ້ວ ຄິດບໍ່ອອກ ອັນເຂົາເຈົ້າຊິ number social ມັນເວົ້າຍາກນະອັນນີ້ນະ ມັນເວົ້າ ມັນຊິເປັນອັນ ມັນເວົ້າກ່ຽວກັບອັນເລກຂາ ມັນຄືກັນລະ ຫັ້ນແຫຼະ number ຂອງໃບປະກັນສຸຂະພາບຕົວນັ້ນແຫຼະ ເອົາບັດປະກັນສຸຂະພາບ ບັດສີຂຽວ ຄົນທີ່ຢູ່ຝຣັ່ງເສດໜ້າຈະຮູ້ carte Vitale number ຕົວນີ້ນີ້ແຫຼະ ໄປ ເພາະວ່າທຸກຄົນໄປຊອກວຽກເຂົາຕ້ອງມີ ຕ້ອງມີອັນ number ຕົວນີ້ຊີ້ແນະ. ຖ້າທຸກຄົນທີ່ໄປເຮັດວຽກທີ່ບໍ່ມີອັນ ບໍ່ມີ number ຂອງ carte Vitale ກໍມີແຕ່ເຮັດວຽກອັນ ເຮັດວຽກອັນດຳ ແຕ່ກໍບໍ່ມີໃຜ ສ່ວນຫຼາຍບໍ່ມີໃຜຮັບ ບໍ່ມີໃຜເຮັດລະຢູ່ ມັນເປັນຕາຢ້ານ ຄົນເຖິງວ່າເຈົ້າຂອງກິດຈະການນະ ເຂົາບໍ່ມີໃຜສ່ຽງຊີ້ນະ ມັນຢ້ານຢູ່ພີ້ ອັນຕະລາຍ. ໂອ້ຍ ຢາກໄປຍ່າງນອກ ແຕ່ກໍຂະຢ້ານ ຢ້ານວ່າຊັ້ນ ກໍຄ້ານ ຄ້ານ ຄ້ານແທ້ຄ້ານວ່າ ມີແຕ່ມັນ ຖ້າບໍ່ມີແດດແບບນີ້ລະແຮງຮ້າຍ ຂ້ອຍລະຢູ່ແຕ່ບ້ານລະ. ຖ້າມີແດດແລ້ວໂອເຄ ໄປນັ່ງຢູ່ອັນນອກນັ້ນ ນັ່ງເອົາອັນວິຕາມິນອີ ຈັ່ງຊີ້ນະ. ແຕ່ວ່າມື້ນີ້ມັນເປັນຟ້າບົດ ແລ້ວກະແບບເອົາໆ ຈັ່ງຊີ້ນະ ກໍເລີຍບໍ່ຮູ້ວ່າຊິໄປນັ່ງເອົາແດດເອົາຫຍັງ ກໍເລີຍວ່າ ຫຼິ້ນຢູ່ນີ້ລະ ຝອຍຢູ່ນີ້ ມາເຮັດຄລິບວິດີໂອຝອຍສູ່ທຸກຄົນຟັງຊື່ໆເນາະ. ຫັ້ນແຫຼະທຸກຄົນ ມາເວົ້າສູ່ທຸກຄົນຟັງຊື່ໆ ເຊື່ອວ່າຫຼາຍຄົນໜ້າຈະບໍ່ເຂົ້າໃຈ ແຕ່ກໍບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່າຂ້ອຍກໍເຂົ້າໃຈວ່າຄຳເວົ້າຂອງຂ້ອຍເປັນຈັ່ງຊີ້ນະ ທຸກຄົນ. ຄຳເວົ້າແບບ ບາງຄົນກໍບໍ່ເຂົ້າໃຈຊີ້ ບໍ່ເຂົ້າໃຈວ່າ ໂອເຄ ບາງຄົນກໍເວົ້າວ່າ ກໍມີຄົນບອກອັນຂ້ອຍວ່າຮຽບຮຽງເລື່ອງລາວ ກໍອັນນີ້ກໍເປັນບັນຫາຂອງຂ້ອຍ ເປັນບັນຫາທີ່ແບບຮຽບຮຽງ ອັນຮຽບຮຽງບໍ່ເປັນ ແລ້ວກໍພະຍາຍາມຕະຫຼອດ. ມີຫຼາຍຄົນບອກວ່າ ໂອເຄ ເວົ້າຊ້າແດ່ ຮຽບຮຽງເລື່ອງລາວແດ່ ແຕ່ມັນເປັນສະໄຕແບບນີ້ ແລ້ວກໍບໍ່ແມ່ນວ່າບໍ່ພະຍາຍາມ ກໍພະຍາຍາມຕະຫຼອດ ພະຍາຍາມເຮັດ ແຕ່ກໍບໍ່ເປັນຫຍັງ ພະຍາຍາມຕໍ່ໄປ. ໄປ ເຈີກັນໃໝ່ຄລິບໜ້າທຸກຄົນ ບາຍບາຍ.